ມາມື້ນີ້ກໍສະບາຍດີພີ່ນ້ອງ ກາບໄຫວ້ທັກທາຍກັນທຸກຄົນເນາະ. ກິນກາເຟຍາມເຊົ້າ ສະບາຍເພື່ອນມິດສະຫາຍໝູ່ຄູ່ຮັກແພງ. ມື້ນີ້ກໍບໍ່ມີຫຍັງ ນັ່ງກິນກາເຟຍາມເຊົ້າເນາະ ກໍແຕ່ງໂຕຊິເຂົ້າປ່າຄືເກົ່າ ຫາຕໍ່ໄກ່. ພີ່ນ້ອງ ເອົາກາເຟກ່ອນຍາມເຊົ້າ ຈັ່ງກ້າວເຂົ້າປ່າເນາະ ເພາະວ່າໄປຫາກິນຕາມທຳມະຊາດ ຊີວິດວິຖີບ້ານນອກເນາະ ພີ່ນ້ອງເນາະ. ມາບັດນີ້ພີ່ນ້ອງ ກິນກາເຟແລ້ວລະເນາະ ສົມມາພາຄວນແຫຼະ ໃສ່ຊຸດເຂົ້າປ່າລຽບຮ້ອຍແລ້ວພີ່ນ້ອງ. ມີເຄື່ອງເຂົ້າປ່າຕໍ່ໄກ່ກະມີ ກໍຄືວ່າຊິອອກຕໍ່ໄກ່ກໍມີຄືນເນາະພີ່ນ້ອງ. ນີ້ເພິ່ນເອີ້ນວ່າຄືນເດີພີ່ນ້ອງເດີ ຄືນ ແລ້ວກໍຊອງໄກ່ ໃສ່ໄກ່ເນາະພີ່ນ້ອງເນາະ. ນີ້ເນາະ ຕິດຕາມເບິ່ງນຳກັນເດີພີ່ນ້ອງ ຜູ້ໃດມັກຕໍ່ ເບິ່ງໄກ່ນຳກັນພີ່ນ້ອງ ໂຕຊິເອົາອອກໄປຕໍ່ ນີ້ ບັກນີ້ເດ້ພີ່ນ້ອງ. ຂັນດີ ເກັ່ງ ຕໍ່ເຂົ້າດີພີ່ນ້ອງ. ມື້ນີ້ຊິໂຊກຫຼືບໍ່ ກໍຕິດຕາມນຳກັນເດີພີ່ນ້ອງ ໃນຄລິບຕໍ່ໄປເນາະພີ່ນ້ອງເນາະ. ສົມມາພາຄວນຊິອອກປ່າແລ້ວດຽວນີ້ ຫຼັງຈາກກິນກາເຟແລ້ວ. ບັກນີ້ຫັ້ນຕໍ່ໝານເດ້ພີ່ນ້ອງ ຕໍ່ເກັ່ງ. ຜູ້ໃດສົນໃຈຢາກຊື້ ຫຼືວ່າຢາກໄດ້ໄປເຮັດໜໍ່ເຮັດແນວ ກະຕິດຕໍ່ໄດ້ເດີພີ່ນ້ອງ. ຫຼັງຈາກມາຮອດປ່າແລ້ວ ໄດ້ຍິນສຽງນົກຮ້ອງພີ່ນ້ອງ ແຕ່ສຽງໄກ່ຂັນນີ້ຍັງບໍ່ທັນໄດ້ມີ. ໄປເບິ່ງກ່ອນພີ່ນ້ອງ ວ່າມັນຊິເປັນຕາມີໄກ່ມີກາຢູ່ບໍ່. ມາມື້ກ່ອນຫັ້ນ ໄດ້ຍິນສຽງໄກ່ຂັນຢູ່ເດ້ພີ່ນ້ອງ ໄກ່ຂັນແຊວໆຢູ່ ມີສາມສີ່ໂຕພຸ້ນແຫຼະ. ມື້ນີ້ມັນຊິມີຫຼືບໍ່ ຫຼືວ່າເຂົາອັນນັ້ນເບິດແລ້ວບໍ່ ເຂົາຍິງເບິດແລ້ວບໍ່ ເລາະໄປເບິ່ງ ໄປປັກຄືນໄວ້. ສະບາຍດີເພື່ອນ ອັນນັ້ນ ໄກ່ຕໍ່ທັງຫຼາຍເນາະ ມາເບິ່ງນຳກັນເນາະພີ່ນ້ອງ. ຫຼັງຈາກກິນກາເຟແລ້ວ ມື້ເຊົ້ານີ້ທີ່ເຮົາລົງຄລິບໄປເນາະ ເຮົາໄປຕໍ່ໄກ່ມາກະໝານຢູ່ເດ້ພີ່ນ້ອງ ໄດ້ໂຕໜຶ່ງເນາະ ໄກ່ແມ່ພີ່ນ້ອງ. ນີ້ ມາເບິ່ງນຳກັນ ນີ້ເນາະ ໄດ້ໂຕໜຶ່ງ ໄດ້ໄກ່ແມ່ໂຕໜຶ່ງພີ່ນ້ອງ. ມັນຖືກຄືນ ຍັກຄໍພໍດີຕາຍພີ່ນ້ອງ ມັນດີດ ມັນຂອງເລີຍຕາຍເນາະ. ອັນຜູ້ໃດຢາກ